ໃນທ້າຍອາທິດທີ່ຜ່ານມານີ້, ກອງບັນຊາການທະຫານແຂວງບໍລິຄຳໄຊ ໄດ້ຈັດຕັ້ງພິທີປະກາດແຕ່ງຕັ້ງຫົວໜ້າການເມືອງຂອງກອງບັນຊາການທະຫານແຂວງບໍລິຄຳໄຊຂຶ້ນ, ໂດຍການເປັນປະທານຂອງສະຫາຍ ພົນໂທ ທອງລອຍ ສິລິວົງ ກຳມະການຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ, ມີບັນດາຄະນະພັກ, ຄະນະບັນຊາອົງການຫ້າຫ້ອງ ແລະ ພະນັກງານຫຼັກແຫຼ່ງທົ່ວກອງບັນຊາການທະຫານແຂວງເຂົ້າຮ່ວມ. ສະຫາຍ ພັນເອກ ຄຳເອຍ ສຸກແສງເໜືອ ຮອງຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ຜ່ານດຳລັດເລກທີ 43/ນຍ ລົງວັນທີ 2 ມັງກອນ ປີ 2025 ວ່າດ້ວຍການແຕ່ງຕັ້ງຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ. ໃນນີ້ໄດ້ແຕ່ງຕັ້ງສະຫາຍ ພັນເອກ ຈັນນີ ສີສຸກ ເປັນຫົວໜ້າການເມືອງກອງບັນຊາການທະຫານແຂວງຜູ້ໃໝ່. ຈາກນັ້ນ ສະຫາຍ ພົນຈັດຕະວາ ຈວງຈັນ ລາຊະວົງ ຫົວໜ້າການເມືອງກອງບັນຊາການທະຫານແຂວງຜູ້ເກົ່າ ກໍໄດ້ຂຶ້ນຜ່ານບົດສະຫຼຸບໂດຍຫຍໍ້ທີ່ດຳລົງຕຳແໜ່ງເປັນຫົວໜ້າການເມືອງໃນໄລຍະຜ່ານມາ, ເຊິ່ງໄດ້ເປັນເຈົ້າການເອົາໃຈໃສ່, ຊີ້ນຳນຳພາວຽກງານຕ່າງໆຕາມພາລະບົດບາດໜ້າທີ່ຂອງຕົນ, ເຊິ່ງສາມາດສ້າງໄດ້ຜົນງານຫຼາຍດ້ານ, ເປັນຕົ້ນແມ່ນຮັກສາໄດ້ຄວາມສາມັກຄີ, ເຮັດໃຫ້ສະພາບມີຄວາມສະຫງົບ, ພະນັກງານສະມາຊິກພັກມີແນວຄິດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ຕໍ່ພັກ, ຕໍ່ປະຊາຊົນ. ຜົນງານດັ່ງກ່າວຍ້ອນມີການນຳພາຢ່າງໃກ້ຊິດຂອງຄະນະພັກຂັ້ນເທິງ, ກໍຄືຄະນະພັກແຕ່ລະຂັ້ນ, ເຮັດໃຫ້ຫ້ອງເຕັກນິກມີຜົນສຳເລັດຢ່າງຈົບງາມຕະຫຼອດມາ. ສະຫາຍ ພັນເອກ ຈັນນີ ສີສຸກ ໄດ້ກ່າວຮັບໜ້າທີ່ ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະໃຊ້ທຸກຄວາມຮູ້ຄວາມສາມາດເຂົ້າໃນການຈັດຕັ້ງປະຕິບັດໜ້າທີ່ໃຫ້ດີທີ່ສຸດ ຕາມທິດຊີ້ນຳຂອງຂັ້ນເທິງໃຫ້ມີຜົນສຳເລັດ. ຈາກນັ້ນໄດ້ພ້ອມກັນລົງນາມບົດບັນທຶກການມອບຮັບໜ້າທີ່ລະຫວ່າງຫົວໜ້າການເມືອງຜູ້ເກົ່າ ແລະ ຜູ້ໃໝ່ຢ່າງເປັນທາງການ. ໂອກາດດັ່ງກ່າວ, ສະຫາຍ ພົນໂທ ທອງລອຍ ສິລິວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສະຫາຍຫົວໜ້າການເມືອງຜູ້ເກົ່າທີ່ສ້າງໄດ້ຜົນງານຫຼາຍດ້ານໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ຈົ່ງເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ເພີ່ມທະວີບົດບາດໃນການນຳພາຊີ້ນຳທຸກຂົງເຂດວຽກງານທີ່ຕົນເອງຮັບຜິດຊອບ ມີຄຸນນະພາບສູງ, ຕັ້ງໜ້າປະຕິບັດບັນດາຂໍ້ກຳນົດກົດລະບຽບຂອງກອງທັບວາງອອກໃຫ້ເຂັ້ມງວດ, ເພື່ອພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.